ເຮັດເສສວນສູ່ກິນແດ່ຫຼານເອີຍ. ພຸ້ນພີ່ນ້ອງໄປແລ້ວ. ຕົກໃຈໝົດ ດຽວວ່າຜີຊະດອກ ໂຜມາ. ຫຼານຊາຍຊິເຮັດອັນເສສວນອັນກິນພີ່ນ້ອງເອີຍ. ຄືຜີນີ້ແຫຼະ. ເຮັດເສສວນ. ເຮັດເສສວນສູ່ກິນແດ່ຫຼານເອີຍ. ພຸ້ນພີ່ນ້ອງໄປແລ້ວ. ຕົກໃຈໝົດ ດຽວວ່າຜີຊະດອກ ໂຜມາ. ຫຼານຊາຍຊິເຮັດອັນເສສວນອັນກິນພີ່ນ້ອງເອີຍ. ຄືຜີນີ້ແຫຼະ. ເຮັດເສສວນ. ທ່ານພີ່ນ້ອງ ມາເບິ່ງຂັ້ນຕອນ ໄປໝົດໂລດ. ປຸງເດີພີ່ນ້ອງເດີ ປຸງອັນນີ້ເດ້ພີ່ນ້ອງ ແຈ່ວອັນ ແຈ່ວອັນເສສວນພີ່ນ້ອງ ມີລູກຊີ້ນພີ່ນ້ອງ. ໃສ່ໝົດແລ້ວບໍ່ ປີ້ງໄກ່? ໃສ່ໝົດໂລດ. ຊີ້ນໃສ່ໝົດໂລດ. ມີລູກຊີ້ນ ມີຜັກກະຫຼ່ຳ ມີຜັກກະຫຼ່ຳ ມີອັນຫຍັງພີ່ນ້ອງ ມີອັນຜັກບົ້ງນີ້ພີ່ນ້ອງ. ຂັ້ນຕອນນີ້ນະ ແຈ່ວຢູ່ ເອົາໃສ່ນ້ຳໃສ່ເດີ. ນີ້ພີ່ນ້ອງ ຂັ້ນຕອນພີ່ນ້ອງເອີຍ ຂັ້ນຕອນອັນຕົ້ມຕີນໄກ່ພີ່ນ້ອງ ລູກຊີ້ນເອົາລົງຕາມຫຼັງ ເຮັດເສສວນກິນພີ່ນ້ອງເອີຍ. ໃສ່ອ້ວນນະ. ບໍ່ພາດໃສ່ກໍໄດ້ ໃສ່ຕາມຫຼັງເອົາ ກໍໄດ້ ເຮັດແຮງຫຼາຍນ້ຳ ຖ້າມັນເຫ່ຍ ມັນນັ້ນນະ. ເອົາໃສ່ອີກຄືນນະ. ລູກຊີ້ນບໍ່ທັນໄດ້ເອົາໃສ່ເລີຍເນາະ ລູກຊີ້ນ. ນ້ອງ ມື້ນີ້ມາກິນນຳກັນເດີພີ່ນ້ອງ ຖ້າເບິ່ງຄລິບຕອນຈົບ. ມີຫຍັງກໍເອົາຍົກໄປເດີ ເຄື່ອງປຸງຍົກ ແຕ່ລະຢ່າເອົາລົງໝໍ້. ເຖິງໆ ແລ້ວກໍຕັດອອກນຳແດ່ ເຮັດເປັນຕອນເປັນຕອນ ວ່າຊິເອົາງົວມາຜູກກ່ອນ. ຕອນນີ້ກະລົງເດີພີ່ນ້ອງ ຂັ້ນຕອນປຸງ ຂັ້ນຕອນປຸງ ຂັ້ນຕອນປຸງເສສວນ ມີນ້ຳຕານ ແປ້ງນົວ ແລ້ວກະເກືອ. ແປ້ງນົວ ຂະໜົມ. ເອົາລູກຊີ້ນ ແລ້ວກະເສັ້ນເສສວນລົງບາດ. ລູກຊີ້ນ ອັນນີ້ເສັ້ນລ່ອນເສສວນເດີທຸກຄົນ. ນ້ຳບໍ່ຫຼາຍ. ບາດນີ້ຂັ້ນຕອນເອົາຜັກລົງເນາະ ເສັ້ນໝີ່ມັນຢາກເປື່ອຍແຫຼະ ກໍເລີຍເອົາຜັກລົງ. ລົງແລ້ວ ແລ້ວກໍຖ້າເບິ່ງຕອນມັນສຸກວ່າມັນຊິເປັນໜ້າຕາແນວໃດ ຊິແຊບຫຼືບໍ່ ຖ້າເບິ່ງເດີພີ່ນ້ອງ. ເສສວນສູ່ກິນຊິແລ້ວເລີຍພີ່ນ້ອງ ບ່າວໄຊຄຳ Channel ມາ ຫອມພີ່ນ້ອງເອີຍ. ບ່າວໄຊຄຳມາແຕ່ຜູກງົວຜູກຄວາຍພີ່ນ້ອງ ເອົາງົວຄວາຍເຂົ້າຄອກພີ່ນ້ອງເອີຍ. ຫຼານເຮັດກິນຖ້າ ຫຼານນີ້ເປັນໝົດເດ້ພີ່ນ້ອງ ເຮັດກິນຢູ່ນຳມັນນະບ່າວນີ້ ລະດັບຕຳນານ ເຮັດເປັນໝົດພີ່ນ້ອງ. ຖ້າຊອມເບິ່ງນຳກັນເດີພີ່ນ້ອງເດີ ຖ້າຊອມເບິ່ງພີ່ນ້ອງ. ມາພີ່ນ້ອງມາ ເສສວນພີ່ນ້ອງ ມາກິນເສສວນນຳກັນພີ່ນ້ອງ. ມາ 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 ແຊບໆ ພີ່ນ້ອງ ມາເດີພີ່ນ້ອງເດີ. ນະ ຕັ້ງກ້ອງ ຕັ້ງກ້ອງຄັກໆໂລດ. ມາພີ່ນ້ອງມາ ກິນກັນພີ່ນ້ອງ ມາ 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 ມາກິນ ມາກິນ ກິນພີ່ນ້ອງ ກິນແບບງ່າຍໆໂລດພີ່ນ້ອງ ກິນແບບປູຢູ່ທົ່ງຢາງໂລດ. ນະພີ່ນ້ອງ ຢູ່ໄຮ່ຢູ່ນາພີ່ນ້ອງເອີຍ. ບ່າວໄຊຄຳ Channel ນະພີ່ນ້ອງມາ ເອີຍ ກິນ ກິນ ຕັກ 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 ພີ່ນ້ອງມາ ກິນນຳກັນພີ່ນ້ອງ. ຕັກ ຕັກ ໂອ້ ແຊບເນາະ ແຊບ. ໂອ້ ມາພີ່ນ້ອງມາ ກິນນຳກັນພີ່ນ້ອງ ມາເດີ ເດີພີ່ນ້ອງເດີ ມາ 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 ມາ. ເບິ່ງໃນໄຊແຊບຢູ່ບໍ່? ແຊບ ແຊບຂຶ້ນເຊົ້າອີກເນາະ. ຍັງບໍ່ທັນໄດ້ກິນ. ແຊບບໍ່? ແຊບ ແຊບ ນີ້ພີ່ນ້ອງ ພີ່ນ້ອງ ເສສວນພີ່ນ້ອງເອີຍ ແຊບພີ່ນ້ອງເອີຍ. ມາເດີພີ່ນ້ອງເດີ ກິນນຳກັນເດີພີ່ນ້ອງເດີ ກິນເສສວນນຳບ່າວໄຊຄຳ Channel ພີ່ນ້ອງ ມາ. ເຫັນເຂົາກິນກໍຢາກກິນນຳເຂົາ ມັນແຊບ. ເຫັນເຂົາກິນກໍຢາກກິນນຳເຂົາພີ່ນ້ອງເອີຍ. ແຊບໆເນາະ. ແຊບ. ພີ່ນ້ອງ ໂມ ຄືບັກໂມກັບ ໂມພີ່ນ້ອງ ກິນໂມພ້ອມ ຊື້ໂມ 10,000 ພີ່ນ້ອງເອີຍ. ກິນຕໍ່ພີ່ນ້ອງ ກິນຕໍ່. ໃກ້ຊິອີ່ມແລ້ວ ໃກ້ຊິອີ່ມແລ້ວພີ່ນ້ອງ. ເຂົ້າໝົດກ່ອນ. ຕິດຕາມຊ່ອງຢູທູບໃຫ້ແດ່ພີ່ນ້ອງເອີຍ. ຕີນໄກ່ພີ່ນ້ອງ ຕີນໄກ່ພີ່ນ້ອງ ຕີນໄກ່ ຕີນໄກ່ພີ່ນ້ອງ. ແລ້ວ ແລ້ວພີ່ນ້ອງ ກິນອີ່ມແລ້ວພີ່ນ້ອງ ແຊບອີ່ຫຼີພີ່ນ້ອງເອີຍ ແຊບໆພີ່ນ້ອງ. ເຫຼືອແຕ່ນ້ຳພີ່ນ້ອງເອີຍ ອີ່ມແລ້ວພີ່ນ້ອງ ແຊບໆ ກິນເສສວນພີ່ນ້ອງເອີຍ. ຖ້າມີໂອກາດກໍເຮັດກິນເດີພີ່ນ້ອງເດີ. ອອກຫອມໆ ຫອມໆ ມັນ ເຂົ້າປຸ້ນຫຍັງ ເຂົ້າປຸ້ນຈີນເນາະ ເຂົ້າປຸ້ນຈີນ. ຝາກເດີພີ່ນ້ອງເດີ ຝາກອັນກົດໄລກົດແຊກົດຕິດຕາມພວກເຮົາສອງຄົນເດີພີ່ນ້ອງເດີ. ຝາກກົດຕິດຕາມຊ່ອງຢູທູບບ່າວໄຊຄຳ Channel ເປັນພາສາລາວພີ່ນ້ອງ ບ່າວໄຊຄຳ Channel ຝາກກົດຕິດຕາມພວກເຮົາເດີພີ່ນ້ອງເດີ. ແລ້ວກະເພຈພີ່ນ້ອງ ເຈົ້າ ເຈົ້າຊາຍໄຊຄຳ ເພີ່ມພູນຊັບ ກົດເຂົ້າມາເປັນເພື່ອນຫຼາຍໆເລີຍພີ່ນ້ອງ. ແລ້ວກະຕິກຕັອກ ໄວລຸ້ນສ້າງຝັນພີ່ນ້ອງເອີຍ ແຊບໆພີ່ນ້ອງ ສຸດຍອດ ສຸດຍອດພີ່ນ້ອງ. ຫຼັກຮ້ອຍ. ບາຍບາຍພີ່ນ້ອງ ຂໍປິດຄລິບພີ່ນ້ອງ ບາຍບາຍພີ່ນ້ອງ ຂໍປິດຄລິບ.